ສະບາຍດີ. ກ່ອນອື່ນຂໍແນະນຳທ່ານຜູ້ຊົມທີ່ຮັບຊົມເນາະ. ອັນນີ້ຂໍອະທິບາຍພື້ນຖານຂອງການແຕ້ມລາຍລາວ. ພື້ນຖານການແຕ້ມລາຍລາວ ໂດຍຫຼັກໆແມ່ນເສັ້ນເນາະ, ການແຕ້ມເສັ້ນ, ແຕ້ມລາຍເສັ້ນເນາະ. ແຕ່ວ່າໃນເສັ້ນຫັ້ນເນາະ, ກ່ອນທີ່ຈະແຕ້ມເສັ້ນໄດ້ ຫຼືວ່າແຕ້ມເສັ້ນໄດ້ ເຮົາຕ້ອງກຳໄດ້ອົງປະກອບຂອງເສັ້ນ, ກໍຄືເສັ້ນກໍຊິອົງປະກອບດ້ວຍເສັ້ນຕັ້ງ, ເສັ້ນນອນ ແລ້ວກະເສັ້ນສະຫຼຽງ. ເຊິ່ງບັນດາເສັ້ນຕ່າງໆນີ້ເນາະ ກໍຊິມີ ສະຫຼຸບແລ້ວເນາະ ໃນເສັ້ນຫັ້ນກໍຊິມີເສັ້ນໂຄ້ງເນາະ, ເສັ້ນຊິກແຊັກເນາະ, ເສັ້ນເນີງ ຫຼື ເສັ້ນສະຫຼຽງ. ເຊິ່ງນັກແຕ້ມ ຫຼືວ່ານັກຈິດຕະກອນທີ່ຈະແຕ້ມຮູບທຸກຢ່າງ ຕ້ອງກຳໄດ້ ເອີ້ນວ່າໂຄງສ້າງຂອງເສັ້ນເນາະ. ເພາະການແຕ້ມຮູບມັນມາຈາກເສັ້ນສໍທີ່ເຮົາຂີດ ໂດຍອົງປະກອບພື້ນຖານ ກໍຄືແມ່ນ ເຮົາອາດຈະຂີດເປັນຮູບວົງມົນເນາະ, ຮູບວົງມົນ. ແຕ່ໃນການຝຶກແຕ້ມລາຍລາວຫຼັກໆ ກໍຄືຝຶກທັກສະໃນການແຕ້ມຮູບວົງມົນ, ແຕ້ມສ່ວນໂຄ້ງຕ່າງໆ ເຊັ່ນວ່າເຮົາອາດຈະແຕ້ມເປັນຮູບເລກ 8 ຮູບເລກ 0 ເນາະ ທີ່ເປັນພື້ນຖານໃນການແຕ້ມລາຍລາວ. ຖ້າເຮົາຝຶກໃນການໂຄ້ງເສັ້ນ ຫຼືວ່າຝຶກໃນການແຕ້ມເສັ້ນທີ່ມີທັກສະຄວາມນຸ້ມນວນ, ທັກສະໃນການໂຄ້ງໄດ້ຕາມສັດສ່ວນ, ໄດ້ຕາມຈັງຫວະ, ໄດ້ຕາມບໍລິບົດທີ່ເຮົາຕ້ອງການ, ສະແດງວ່າເຮົາມີພື້ນຖານໃນການແຕ້ມເສັ້ນ. ອັນດັບສອງກໍຄືເປັນການຝຶກແຕ້ມເສັ້ນໂຄ້ງຕ່າງໆ ເຊັ່ນວ່າ ໂຄ້ງຄື້ນຊິກແຊັກ ອາດຈະສ້າງເປັນເສັ້ນໂຄ້ງທີ່ເປັນຄື້ນເນາະ, ລວງຕັ້ງ ຫຼື ລວງນອນກໍແລ້ວແຕ່. ໂດຍທຳມະຊາດຂອງນັກແຕ້ມກໍຄືກ່ອນຈະແຕ້ມລາຍລາວໄດ້ ແມ່ນຝຶກຂໍ້ມືໃນການແຕ້ມເສັ້ນໂຄ້ງຕ່າງໆ ເຊັ່ນຕົວຢ່າງຊີ້. ນອກຈາກນັ້ນເນາະ ການຈະຝຶກແຕ້ມລາຍລາວກໍຄື ລາຍລາວມັນສ່ວນຫຼາຍມັນຈະກຳເນີດເກີດມາຈາກຮູບຊົງໃນທຳມະຊາດເປັນຫຼັກ ທີ່ກ່ຽວຂ້ອງກັບສາສະໜາພຸດ ເຊັ່ນ ຮູບຊົງດອກບົວເນາະ, ຮູບຊົງໃບໂພ. ແຕ່ຫຼັກໆນີ້ ໃນຕົວຢ່າງນີ້ກໍຄືຈະເປັນການຝຶກແຕ້ມເສັ້ນໂຄ້ງຕາມຮູບຊົງດອກບົວເນາະ, ດອກບົວຕິດຕໍ່ກັນໃນຮູບແບບຕ່າງໆ ເຊັ່ນເນາະ ອາດຈະແມ່ນຮູບຊົງດອກບົວຈູມໃນລັກສະນະເນາະ ທີ່ວ່າຕັ້ງຊື່ເນາະ ແລ້ວເຮົາອາດຈະມາສາມາດແຕ້ມຮູບຊົງດອກບົວໃນລັກສະນະຕ່າງໆໄດ້ເນາະ, ລວງຕັ້ງ ລວງນອນ ຫຼືວ່າດ້ານອື່ນໆກໍແລ້ວແຕ່. ອັນນີ້ຕົວຢ່າງເນາະ, ຕົວຢ່າງເຮົາຝຶກແຕ້ມຮູບຊົງດອກບົວ ຫຼືຮູບຊົງກະຈັງຕາອ້ອຍ. ພື້ນຖານໃນການແຕ້ມລາຍລາວກໍຄື ມາຈາກຮູບຊົງລາຍດອກກະຈັງຕ່າງໆ ເຊັ່ນ ກະຈັງຕາອ້ອຍເນາະ, ກະຈັງແຂ້ວປາ, ກະຈັງບົວ. ເຊິ່ງລາຍລາວທີ່ດອກທີ່ເປັນພື້ນຖານກໍຈະມີລາຍດອກກະຈັງ, ອາດຈະເປັນກະຈັງຕາອ້ອຍ, ກະຈັງ ບົວ ແລ້ວກະກະຈັງແຂ້ວປາເນາະ. ເຊິ່ງຮູບຊົງດອກກະຈັງນີ້ຈະເປັນດອກພື້ນຖານຂອງສິລະປະລາຍລາວ. ນອກຈາກນັ້ນ ພື້ນຖານອີກອັນທີສອງຄືລາຍດອກກັນດົກເນາະ ລາຍດອກກັນດົກ. ກັນດົກໝາຍເຖິງກັນກິ່ງດອກຫັ້ນແຫຼະນະ. ນັກຈິດຕະກອນເພິ່ນຕັ້ງຊື່ໂດຍສາຍແມ່ນດອກກັນດົກເນາະ. ດອກກັນດົກກໍຈະເປັນລັກສະນະດອກທີ່ຖືກຂະຫຍາຍ ຫຼືວ່າຖືກດັດມາຈາກຮູບຊົງກະຈັງ ຫຼືວ່າດັດໄປຈາກດອກບົວຈູມເນາະ ແລະ ສ້າງໂດຍນັກຈິດຕະກອນຕັ້ງຊື່ວ່າເປັນລາຍດອກກັນດົກເນາະ. ເຊິ່ງຜູ້ແຕ້ມລາຍລາວຈະຕ້ອງຮູ້ຈັກຄຳວ່າລາຍກະຈັງ ຫຼືລາຍກັນດົກເນາະ ທີ່ເປັນດອກພື້ນຖານຂອງສິລະປະລາຍລາວເນາະ. ສ່ວນດອກອື່ນໆ ແມ່ນມັນໄດ້ຮັບການປະຍຸກ ແລະ ຂະຫຍາຍຈາກດອກກະຈັງ ແລະ ດອກກັນດົກ. ເບິ່ງແລ້ວນຳວັດນຳວາຕ່າງໆນີ້ ສ່ວນຫຼາຍນີ້ດອກມັນຈະເປັນລັກສະນະຕໍ່ຍອດຈາກຮູບຊົງລາຍດອກກັນດົກເປັນສ່ວນໃຫຍ່. ອາດຈະເປັນຮູບແບບລາຍເຄືອບໍ ລາຍສີໜ້າບໍ ລາຍຫຍັງຕ່າງໆ. ຖ້າເບິ່ງເລິກໆແລ້ວກໍຈະແມ່ນເກີດມາຈາກລາຍກະຈັງ ແລະ ລາຍກັນດົກ ພຽງແຕ່ໄປຜັນຂະຫຍາຍ ແລ້ວກະດັດແປງເນາະ ຕໍ່ເນື່ອງໄປໃນຮູບຊົງຕ່າງໆ ຕາມບໍລິບົດຂອງທີ່ຈະໄປສ້າງສັນຕາມສະຖານະການ ຕາມສະຖານທີ່ຕ່າງໆຫັ້ນເນາະ. ກໍຄືຫຼັກໆກໍແມ່ນພື້ນຖານລາຍລາວກໍແມ່ນມາຈາກດອກກະຈັງ ແລະ ດອກກັນດົກ. ສອງດອກນີ້ຖືວ່າມີບົດບາດສຳຄັນທີ່ສຸດກັບສິລະປະລາຍລາວເນາະ. ຖືວ່າເປັນດອກພື້ນຖານທີ່ຂາດບໍ່ໄດ້ຂອງນັກຈິດຕະກອນສິລະປະລາຍລາວ. ຖ້າແຕ້ມກັນດົກກັບແຕ້ມກະຈັງນີ້ໄດ້ຢ່າງຄ່ອງແຄ້ວ ແລ້ວກະເຮົາຈຶ່ງຈະສາມາດໄປສ້າງສັນ ຫຼືວ່າປະຍຸກ ຫຼືວ່າອອກແບບລວດລາຍຕ່າງໆໄດ້ຢ່າງທີ່ມີຄວາມງົດງາມເນາະ. ຄັນປະຍຸກໄດ້ກໍແມ່ນຖືວ່າເຮົາສາມາດປະຍຸກໄດ້ຢ່າງງົດງາມ. ຖ້າວ່າສອງດອກນີ້ເຮົາແຕ້ມບໍ່ທັນໄດ້ດີ ກໍຄືຈະເຮັດໃຫ້ເຮົາແຕ້ມຮູບລາຍລາວບໍ່ໄດ້ດີເທົ່າທີ່ຄວນເນາະ.